າບສະບາຍດີເດີ ພໍ່ແມ່ພີ່ນ້ອງ ສະບາຍດີ ປ້າລຸງ ພີ່ນ້ອງເຮົາລວມອາຍຸໄດ້ 63 ປີເດີ ພີ່ນ້ອງເຮົາ ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງເດືອນ ພີ່ນ້ອງຈ້າ. 63 ມື້ນີ້ເນາະ ຕອນເຊົ້າໄປງານອັນດອງ ພີ່ນ້ອງຈ້າ ງານສີຂາວ ຕອນແລງມາງານສີດຳ ງານປົງສົບອັນປູ່ເພັດ ພີ່ນ້ອງຈ້າ ເປັນອັນຍ່າທາງພໍ່ຂອງແມ່ນ້ອງເດືອນເນາະ ແມ່ນ້ອງເດືອນເອີ້ນເພິ່ນນະປູ່ ມື້ອັນບຸນບ້ານນາຄອງໄຜ່ ພີ່ນ້ອງຈ້າ ເພິ່ນອັນມາແຕ່ບຸນເນາະ ນອນຈົນຕື່ນ ເພິ່ນຊິໂຍະລົດຂຶ້ນເຮືອນ ພີ່ນ້ອງຈ້າ ໂຍະລົດແລ້ວຄ້ຳຄາລົດ ຄ້ຳຄາຄ້ຳລົດໄວ້ ແລ້ວກໍຫງາຍຕຶ້ມ ພໍ່ຂວັນເດີ ໃສ່ທາງໜ້າເດີ. ຄົນກໍຮ້ອງກັນ ພີ່ນ້ອງຈ້າ ມາຊ່ອຍ ມາຖິ້ມ ມາປ້ຳຫົວໃຈເອົາກໍບໍ່ທັນ ພີ່ນ້ອງຈ້າ ແຕ່ສາເຫດເກີດຈາກຫຍັງກໍບໍ່ຮູ້ເນາະ ຊ່ວຍກັນເນາະ ເລົ່າປາກຕໍ່ປາກກັນມາ ທູບໃນທຽນກໍມອດ ເພາະວ່າມື້ເພິ່ນເສຍຊີວິດນະ ເອົາຂຶ້ນລົດບັດໄຟໄໝ້ ເຂົາບອກວ່າເສຍຊີວິດແລ້ວ ແມ່ນ້ອງເດືອນກໍລ້ຽວອອກມາ ແຕ່ບໍ່ໄດ້ຖ່າຍຄລິບຕອນກາງຄືນ ພີ່ນ້ອງຈ້າ ຕອນແມ່ນ້ອງເດືອນອອກມານະ ເພິ່ນບໍ່ທັນອັນໃສ່ໂລງສົບຊ້ຳ ກໍໄປເປີດເບິ່ງ ແຕ່ວ່າ ເອົາ ຈົວບວດໃໝ່ເດີ ໄປທາງໃດເນາະ ໂຈມເດີ ໂຈມເດີ ທາງຈົວບວດໃໝ່ເນາະ ນີ້ ເຄື່ອງກໍໃຫ້ເພິ່ນໄປນຳຊຸດຫຼາຍໆເນາະ ໃຫ້ເພິ່ນໄປເປັນຜູ້ແດ່ເນາະ ເປັນພັນຕີ ອາຍຸ 63 ປີ ພີ່ນ້ອງຈ້າ ເດັກລິງ ພັນຕີສົມເພັດ ໄຊຍະເສນ ບາດນີ້ ຮຽນເປັນພັນໂທພັນຕີ ພີ່ນ້ອງເຮົາ ປັດຈຸບັນນີ້ກໍຈະໄດ້ເຄື່ອນສົບທ່ານສົມເພັດ ໂອ້ຍ ບໍ່ຄິດວ່າລາວຊິໄປໄວປານນີ້ເນາະ ລົງເຮັດວັດຄູ່ມື້ ຄູ່ມື້ ເປັນຄັ້ງສຸດທ້າຍເນາະ ກໍຖືວ່າໄດ້ອຳລາ ບໍ່ໄດ້ຂາດຈັກມື້ເນາະ ພາຈາກພວກເຮົາໄປ. ນີ້ແຫຼະເພິ່ນວ່າຄວາມຕາຍແຂນຄໍຄູ່ບາດຍ່າງ ພີ່ນ້ອງຈ້າ ເນາະ ຖືວ່າທາງຄອບຄົວ ຍາມມື້ເຊົ້າຍັງເຫັນໜ້າກັນຢູ່ ຍາມມື້ແລງບັດເສຍ ພີ່ນ້ອງເອີຍ. ໃຫ້ແກ່ຄອບຄົວ ມື້ເພິ່ນເສຍເຮົາກໍອອກມາກັບພໍ່ນ້ອງເດືອນ ບໍ່ໄດ້ໄປຮອດອັນເບິ່ງໝໍລຳເລື່ອງຕອນກາງຄືນນະ ໄດ້ຂ່າວເພິ່ນເສຍກໍລີບອອກມາກັບພໍ່ນ້ອງເດືອນ ແຕ່ເຮົາບໍ່ໄດ້ຖ່າຍຄລິບ ພີ່ນ້ອງຈ້າ ເພາະວ່າລູກເຕົ້າເພິ່ນບໍ່ທັນມາແຕ່ໄທ ເຮົາກໍບໍ່ໄດ້ຖາມເພິ່ນ ຢ້ານເພິ່ນບໍ່ອະນຸຍາດ ນີ້ແຫຼະ ເຮົາໄປຂາຍຈັກຈັ່ນນະ ບໍ່ຈື່ເຮົາ ຮູ້ຈັກແລ້ວບັດນີ້. ເພງລາວ ເພງລາວ ຫຼືວ່າ ໂອ້ຍ ຊິຫາຍາກເດ້ເນາະ ເຈົ້າພໍ່ຊຽງຊຸນມັນໄດ້ເບິດສະໄໝເດ້. ສຳລັບຄລິບນີ້ ພີ່ນ້ອງຈ້າ ໃຜທີ່ບໍ່ເຄີຍເຫັນພໍ່ນ້ອງເດືອນເນາະ ແມ່ນ້ອງເດືອນຊິ ຜູ້ທີ່ເພິ່ນບວດ ຜູ້ທີ່ໃຫຍ່ກວ່າໝູ່ນີ້ຄືພໍ່ນ້ອງເດືອນ ພີ່ນ້ອງຈ້າ ເປັນຄືພໍ່ຂອງເຮົາ ພໍ່ຂອງແມ່ນ້ອງເດືອນ. ມັນຈະງາມເນາະ ເພິ່ນບວດຜູ້ຫັນຫຼັງມານີ້ ພີ່ນ້ອງຈ້າ ຖືວ່າສົ່ງພໍ່ຂຶ້ນ ເປັນວິນາທີສຸດທ້າຍ ພີ່ນ້ອງເຮົາ ຄືພໍ່ເຮົາ. ເອົ້າ ບຸນໜາຫາທາງຂຶ້ນບໍ່ໄດ້ ໂຈມຂຶ້ນແດ່ ພໍ່ກໍໄດ້ ເລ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 ຢູ່ ເອົາ ຢູ່ທາງໜ້າເດີ ຈັກໜ້ອຍຕົກເດ້. ເນາະ ເຈົ້າ ເອົາ ກະພີ່ນ້ອງເຮົາເນາະ ເວລານາທີກະພໍດີ ບ່າຍ ຕອນເພິ່ນເສຍນະ ພີ່ນ້ອງ 15 ນາທີເນາະ ກໍຈະໄດ້ເຄື່ອນອອກຈາກ ລູກຜູ້ນ້ອຍເນາະ ຄືບ້ານນາມ່ວງນ້ອຍ ເມືອງໄຊພູທອງ ແຂວງສະຫວັນນະເຂດ ພີ່ນ້ອງເຮົາກະມີບັນດາຍາດຕິພີ່ນ້ອງການນຳ ຜູ້ນ້ອຍນີ້ ຜູ້ລູກຜົວນີ້ ພີ່ນ້ອງ ຈົວຜູ້ເພິ່ນລູກຜົວນີ້ ອັນນີ້ຄືລູກຫຼາເພິ່ນ ເປັນຄັ້ງສຸດທ້າຍເນາະ ຜູ້ຂ້າງເບິ່ງນັ້ນກໍຄືລູກ ຂອບໃຈມາຍັງບັນດາ ຜູ້ໃສ່ເສື້ອຢີນນີ້ກໍລູກຊາຍເພິ່ນ ກໍຄືລູກຫຼາຍໆຄົນ ແຕ່ວ່າ ໄປຫາເງິນຫາຄຳ ພີ່ນ້ອງ ຢູ່ປະເທດໄທເນາະ ຮູ້ວ່າພໍ່ເສຍຊີວິດກໍເໝົາລົດຂຶ້ນມາແຕ່ກາງຄືນ ພີ່ນ້ອງຈ້າ. ຮອດປ່າຊ້າແລ້ວກໍຂໍໃຫ້ບັນດາທ່ານກັບບ້ານເຮືອນໃຫ້ຕະຫຼອດປອດໄພເນາະ ໃຫ້ຢູ່ດີມີແຮງ ພາລະກິດການງານເນາະ ສົມເລັດໃນໜ້າທີ່ການງານເບິດທຸກຜູ້ທຸກຄົນເດີ ພີ່ນ້ອງເຮົາເນາະ. ຖືວ່າມາຮອດນີ້ກໍຈະໄດ້ໂຈ້ໄວ້ສ່ຳນີ້ ພີ່ນ້ອງເຮົາ ໂອກາດໜ້າກະຈະວ່າກັນໃໝ່. ເມຍຫາກະເສຍໄດ້ປະມານ 3-4 ເດືອນ ຜົວກະເສຍຊີວິດ. ຄົນບໍ່ໄດ້ເຈັບໄດ້ໄຂ້ເຫັນກັນຄູ່ມື້ ເພາະວ່າກາງເວັນນັ້ນໄປງານບຸນ ພີ່ນ້ອງຈ້າ ເພິ່ນໄປຫຼິ້ນໝາກກະລັອກ ແມ່ນ້ອງເດືອນເວົ້າຫຍອກເພິ່ນຢູ່. ໃຜຢາກເຫັນພໍ່ແມ່ນ້ອງເດືອນ ເຫັນແຕ່ທາງຫຼັງ ພີ່ນ້ອງຈ້າ. ເຫັນບໍ່ພີ່ນ້ອງ? ຄືແມ່ນ້ອງເດືອນຢູ່ບໍ່? ອັນນີ້ຄືພໍ່ເຮົາ. ແຂກຄົນກໍຫຼາຍພໍສົມຄວນ ມາກັນ ແມ່ນ້ອງເດືອນມາກັບພໍ່ນ້ອງເດືອນ ບ່າວບຸນເພັງ. ເອົ້າ ຕາໄວຢູ່ ໄມ່ໄຫວແລ້ວ ເບິ່ງຕາບໍ່ໄຫວແລ້ວ. ໄມ່ໄຫວກໍຕ້ອງໄຫວ. ອາ ໃສ່ແວ່ນປົກໄວ້ລະ ຕາບໍ່ໄຫວບໍ່ ທາງນີ້ກໍ ໄມ່ໄຫວກໍຕ້ອງໄຫວ. ພາກັນໄປເຮັດອີ່ຫຍັງມາ? ໄປງານດອງ. ໂອ້ ກໍແລ້ວໄປນຳກັນແທ້ດອກ ຕາຄືບໍ່ໄຫວ. ໄປຄົນລະທາງ. ແຕ່ວ່ານັດເຈີກັນຕອນຊິມາບໍ່? ເອີ ແຈລົດກ່ອນເດີ ແຈລົດ. ເອົ້າ ກາບສະບາຍດີເດີພໍ່ແມ່ພີ່ນ້ອງ ແອບເປີດກ້ອງໜ້າໃຫ້ເບິ່ງເນາະ. ຄົນດ້ານຫຼັງກຳລັງຂີ່ລົດມາພີ່ນ້ອງຈ້າ ທາງໜ້າ ອັນນີ້ໄປທາງໜ້າພີ່ນ້ອງຈ້າ ແລະໃຫ້ລົດແກ່ສົບໄປກ່ອນ ເຮົາໄປນຳຫຼັງພີ່ນ້ອງ. ມາກັບພໍ່ນ້ອງເດືອນກໍເລີຍມີຄົນຂັບລົດໃຫ້ ແດດ ເພາະວ່າຕອນນີ້ກະບ່າຍໂມງເຄິ່ງພີ່ນ້ອງຈ້າ. ດ້ານຫຼັງ ມື້ແລງອອກໄປຢູ່ ຈັກແຫຼະ ຢາກອອກໄປນັ່ງຫຼິ້ນນຳອາວຕອງຢູ່. ອອກກໍອອກ. ໃຜທີ່ເບິ່ງຄລິບນີ້ພີ່ນ້ອງຈ້າ ກໍຊິເຫັນພໍ່ຂອງແມ່ນ້ອງເດືອນພີ່ນ້ອງຈ້າ. ແມ່ນ້ອງເດືອນຊູມໃຫ້ເບິ່ງແລ້ວ ເຫັນໜ້າແລ້ວ. ລາວຖາມເຈົ້າຢູ່? ບໍ່ລະ. ເຫັນໄປນັ່ງນຳຫຼັງເຈົ້າ. ເອີ ບໍ່ເຫັນ ຂ້ອຍບໍ່ເຫັນລາວນັ່ງນຳຫຼັງຕອນໃດ ຕອນຫຼິ້ນນັ້ນນະ. ຕອນເຈົ້າໄປທຳອິດໄປນັ່ງ ເຈົ້າກໍບໍ່ໄດ້ຖາມພໍ່ເລີຍ. ແມ່ນ້ອງເດືອນບໍ່ປາກນຳພີ່ນ້ອງຈ້າ ຄຽດພໍ່ເງາະ ເງາະຫັ້ນແຫຼະ. ເພິ່ນຖາມ ແມ່ນ້ອງເດືອນກໍບໍ່ຕອບ ເພິ່ນເຊີຍຢູ່. ແຕ່ເພິ່ນ ນັ່ງຂ້າງຫຼັງ ເພິ່ນວ່າເພິ່ນປ່ຽນແລ້ວ ເພິ່ນເຊົາແລ້ວ ເພິ່ນວ່າເຊົາແບບ ຊິວ່າແນວໃດເນາະ ກໍຄືແນວບໍ່ດີຫັ້ນແຫຼະພີ່ນ້ອງຈ້າ. ເພິ່ນວ່າເພິ່ນເຊົາແລ້ວ ແຕ່ເບິ່ງຜົນ ເບິ່ງໄປເລື້ອຍໆກ່ອນວ່າເພິ່ນຊິເຊົາແທ້ບໍ່ ລູກກໍເງາະບໍ່. ຢາກໃຫ້ພໍ່ຮູ້ວ່າລູກເງາະ ກໍຊິໄດ້ປ່ຽນໂຕເອງ. ແຕ່ເປັນຫ່ວງເປັນໃຍກໍເປັນຫ່ວງເປັນໃຍຄືເກົ່າຫັ້ນແຫຼະພີ່ນ້ອງຈ້າ ພໍ່ກັບລູກເນາະ. ຈັ່ງໃດກໍຕັດບໍ່ຂາດ ເຫັນເພິ່ນແລ້ວກະ ເຫັນເພິ່ນອ້ວນເພິ່ນພີກະ ກະດີໃຈພີ່ນ້ອງເອີຍ. ໜ້າເພິ່ນເຕັມ ຮະ? ເຕັມເລີຍເນາະ. ເອີ ໜ້າເພິ່ນເຕັມໃດ ເພິ່ນເຫັນເພິ່ນອ້ວນເພິ່ນພີ ເຮົາກະດີໃຈ. ອັນຈ່ອຍຈ່ອງເລີຍ ຕົວະແນວໃດກະຕົວະບໍ່ໄດ້ແຫຼະ ຮູ້ເພິ່ນ ຮູ້ຈັກນິໄສເບິດ. ເພິ່ນເປີດເພງພີ່ນ້ອງຈ້າ ກໍເລີຍບໍ່ກ້າຖ່າຍຄລິບເລີຍ ຢ້ານຕິດລິຂະສິດ. ກໍຄືມີອັນກອງຫຼອນຫຼາຍພີ່ນ້ອງຈ້າ ໃສ່ຊຸດລາຍເນາະ ຫຼືວ່າທະຫານບ້ານເນາະ ເຂດບ້ານເຮົາເອີ້ນວ່າກອງຫຼອນ ເພາະວ່າເພິ່ນເປັນກອງຫຼອນພີ່ນ້ອງຈ້າ. ສິລາມັນມີແນວໂຕພັດມັນ ແມ່ນ. ເພິ່ນກຳລັງຖ່າຍຮູບພີ່ນ້ອງຈ໋າ ຄັ້ງສຸດທ້າຍເນາະ ກອງຫຼອນ ຫຼືວ່າທະຫານບ້ານ. ແຂນສຸດໄວ້ໃຫ້ເພິ່ນ. ບໍ່ຕິ ລົດເຂົາຊິເອົາຫ້ອງຫຍັງ. ພະສີ່ອົງພີ່ນ້ອງຈ໋າ. ອ້າຍແສງ ອ້າຍແສງ ຈົວບວດໃໝ່ນະຈັກອົງ? ຫ້າບໍ? ຫ້າອົງ. ແມ່ນາງຂາວເດ? ຈົວຫົກໃດ ຈົວຫົກ. ສອງ ສີ່ ຫົກ ຈົວຫົກອົງພີ່ນ້ອງຈ໋າ. ແມ່ນາງຂາວ ສອງ ຫົກ ສອງ ສີ່ ແມ່ນາງຂາວແປດ. ຈົວຫົກອົງ ແມ່ນາງຂາວແປດ 68 86. 86 ອີກແລ້ວ. 68 ອີກແລ້ວ. ມັນຊິມາກວງຊະບໍ່ຈັກເນາະ. ກ່ຽວມາຢູ່ນີ້ ມື້ນີ້ແຕ່ຫົກ 34 74 ກວງກັບ 34 74. ກໍຄືມາສົ່ງເປັນຄັ້ງສຸດທ້າຍພຸ້ນເດີ ໄປເກີດບ່ອນດີສົມສຸກພຸ້ນເດີ ປູ່ເອີຍ. ໄປກໍໄປດີ ໄປແບບບໍ່ເຈັບບໍ່ປວດພີ່ນ້ອງຈ໋າ ໄປແບບບໍ່ທໍລະມານເນາະ ແລ້ວກໍໄປແບບບໍ່ສັ່ງອີກ. ສຳລັບຄລິບນີ້ກໍລາແລ້ວພີ່ນ້ອງຈ໋າ ຝາກກົດໄລ ກົດແຊ ກົດຕິດຕາມຊ່ອງແມ່ນ້ອງເດືອນແດ່ເດີ. ຜິດພາດປະການໃດ ຂໍໂທດຂໍອະໄພ FC ທຸກທ່ານເນາະ. ຈັ່ງໃດກໍພໍ້ກັນໃໝ່ຄລິບໜ້າພີ່ນ້ອງຈ໋າ ກາບສະບາຍດີ.